ສະບາຍດີເນາະ ຂ້າພະເຈົ້າເນາະ ວິສອນ ປອນປັນຍາໄລເນາະ. ມື້ນີ້ຈະເວົ້າເລື່ອງຂອງພະຄຸນຂອງພໍ່ແມ່ເນາະ. ເປັນຫຍັງຈຶ່ງເວົ້າສິ່ງນີ້? ເພາະເລື່ອງຂອງບຸນຄຸນຂອງພໍ່ແມ່ ມັນເປັນສິ່ງທີ່ຫຼາຍຄົນມອງຂ້າມ ແລະ ຫຼາຍຄົນກໍຄືຈະເມົາມົວແຕ່ເຮຮາປາຕີ້ໄປຢ່າງດຽວເນາະ, ກໍຄືລືມວ່າພໍ່ແມ່ເຮົາມີພະຄຸນຕໍ່ເຮົາ ແລະ ເຮົາຈະເຮັດແບບໃດຕໍ່ພໍ່ແມ່ເນາະ. ເຊິ່ງບໍ່ຢາກໃຫ້ທຸກຄົນເສຍໃຈຄືກັນກັບຂ້າພະເຈົ້າເນາະ. ຂ້າພະເຈົ້າປັດຈຸບັນຄືກຳພ້າພໍ່ເນາະ ແຕ່ອາຍຸ 8 ປີເນາະ, ເຊິ່ງບອກເລີຍວ່າຄວາມທຸກຄວາມທໍລະມານຂ້າພະເຈົ້າເຈີມາຫຼາຍແລ້ວເນາະ, ເຊິ່ງຜ່ານລຽບຮ້ອຍເນາະ. ສະນັ້ນຢາກຈະມາເອົາເຄັດລັບ ມາເອົາຂໍ້ມູນແບບນີ້ ຄວາມຮູ້ສຶກໂຕນີ້ມາຖ່າຍທອດໃຫ້ກັບຫຼາກຫຼາຍຄົນທີ່ຍັງມີພໍ່ຍັງມີແມ່ເນາະ, ຍັງມີຮອຍກອດຈາກພໍ່ຈາກແມ່. ສະນັ້ນບໍ່ຢາກໃຫ້ທຸກຄົນສາຍເກີນໄປເນາະ, ບໍ່ຢາກໃຫ້ຫຼາຍຄົນເລີຍທີດຽວເນາະ ທີ່ເວລາພໍ່ແມ່ເນາະ ສິ້ນລົມຫາຍໃຈລົງໄປແລ້ວ ຫຼາຍຄົນກໍພຽງແຕ່ຈະໄປຮ້ອງໄຫ້ ໄປກອດສົບ ແລ້ວບອກວ່າ ແມ່ນອນຫຼັບໃຫ້ສະບາຍນະແມ່ເນາະ, ແມ່ຫຼັບບໍ່ສະບາຍເລີຍ ບໍ່ໄດ້ຫຼັບເລີຍ ເພາະຕອນທີ່ເປັນຄົນແມ່ຢາກຈະຫຼັບ ແຕ່ສຽງລົດຂອງລູກກໍຄືຍັງນັນຢູ່ເນາະ, ຍັງບໍ່ເຂົ້າເຮືອນເນາະ, ສຽງຕູ້ສຽງເພງ ສຽງກິນເຫຼົ້າກິນເບຍຂອງລູກຍັງນັນຢູ່, ແມ່ຍັງນອນຫຼັບບໍ່ສະບາຍ. ແຕ່ມື້ນີ້ຈະໃຫ້ແມ່ນອນຫຼັບຕອນທີ່ແມ່ຫຼັບຕາຍ ມັນຈະຊ້າໄປບໍ່ລູກເນາະ? ບໍ່ຢາກໃຫ້ທຸກຄົນເລີຍເນາະ ໄປຮ້ອງໄຫ້ບອກວ່າແມ່ເນາະ ກິນເຂົ້ານຳກັນຈັກມື້ບໍ່ແມ່ເນາະ? ຈະກິນໄດ້ຈັ່ງໃດໃນຂະນະທີ່ແມ່ຍັງເປັນຄົນ? ແມ່ເຄີຍບອກວ່າໃຫ້ລູກມາກິນເຂົ້ານຳແມ່ຈັກມື້ສອງມື້ເນາະ, ມາບໍ່ລູກ? ແຕ່ລູກຫຼາຍຄົນເມົາມົວໄປນຳຊູ້ນຳແຟນເນາະ, ໄປເຮຮາປາຕີ້ຕ່າງໆເນາະ, ບໍ່ຄ່ອຍຈະມາກິນເຂົ້າກັບພໍ່ກັບແມ່ເນາະ. ແຕ່ມື້ນີ້ຢາກໃຫ້ແມ່ກິນເຂົ້າກັບເຮົາໄດ້ຈັ່ງໃດເນາະ, ໃນຂະນະທີ່ແມ່ຫຼັບຕາຍ ເຮົາຈະມາກິນເຂົ້າກັບແມ່ຕໍ່ໜ້າໂລງສົບໄດ້ແນວໃດເນາະ? ພໍ່ແມ່ຫຼາຍຄົນເລີຍຄືກັນເນາະ ທີ່ອາດຈະເອີ້ນລູກວ່າລູກເນາະ, ຜູ້ຊາຍຫຼາຍຄົນທີ່ເຂົາຖິ້ມລູກໄປ, ຜູ້ຍິງຫຼາຍຄົນທີ່ເຂົາບໍ່ເຫັນດີກັບຄວາມຮັກທີ່ລູກຢິບຍື່ນໃຫ້ເຂົາເນາະ, ເຂົາເຮັດໃຫ້ລູກເສຍໃຈ ເຮັດໃຫ້ລູກຮ້ອງໄຫ້ເນາະ, ກັບມາຫາພໍ່ແມ່ຍັງໄດ້ເດີລູກເນາະ. ພໍ່ແມ່ຍັງບໍ່ມີຂໍ້ແມ້ໃດໆທີ່ຈະໃຫ້ກັບລູກ, ພໍ່ແມ່ຍັງຮັກລູກຢູ່ສະເໝີ, ຍັງພ້ອມທີ່ຈະຫ້ອຍກອດໃຫ້ກັບລູກຢູ່ສະເໝີເນາະ. ບໍ່ຢາກໃຫ້ທຸກຄົນເລີຍເນາະ ເວລາພໍ່ແມ່ຈາກໄປແລ້ວ ໄປຮ້ອງໄຫ້ເນາະ, ໄປກອດສົບແມ່ວ່າ ແມ່ດຽວກ່ອນເນາະ, ພໍ່ຟ້າວກ່ອນເນາະ, ຟ້າວໄປເນາະ. ລູກຍັງບໍ່ໄດ້ເຮັດບາງຢ່າງທີ່ຢາກຈະເຮັດກັບພໍ່ກັບແມ່. ກໍຕອນທີ່ພໍ່ແມ່ເປັນຄົນ ເຄີຍບອກວ່າໃຫ້ລູກເຮັດບາງຢ່າງເພື່ອພໍ່ເພື່ອແມ່ເນາະ, ແຕ່ລູກຫຼາຍຄົນບໍ່ຄ່ອຍໄດ້ເຮັດເນາະ. ພໍ່ແມ່ເອີ້ນວ່າຈະລໍຄອຍຄວາມສຳເລັດຂອງລູກຫຼາຍເກີນໄປເນາະ, ເພາະວ່າລູກຫຼາຍຄົນບອກວ່າ ດຽວກ່ອນ ດຽວກ່ອນເນາະ, ດຽວຈົນພໍ່ແມ່ສິ້ນລົມຫາຍໃຈຈາກລູກໄປເນາະ. ພໍ່ແມ່ຈະເອີ້ນວ່າລໍຄວາມສຳເລັດຂອງລູກ ບໍ່ເຄີຍໄດ້ຈັກເທື່ອເລີຍເນາະ. ສະນັ້ນມື້ນີ້ກໍມີຂໍ້ຄິດສັ້ນໆ ຢາກຈະຝາກໄວ້ວ່າເນາະ, ຢ້ານມື້ໜຶ່ງເງິນຄຳຈະໃຫ້ແມ່ເຫຼືອແຜ່ ພຽງຄວາມຊົງຈຳໃຫ້ຄິດເຖິງເນາະ, ຢ້ານຄວາມເຈັບຄວາມຊະລາມາຈອງດຶງ, ຢ້ານມື້ໜຶ່ງຮອຍຍິ້ມແມ່ຈະຫາຍໄປເນາະ. ສຳລັບມື້ນີ້ສະບາຍດີ.